ສະບາຍດີ ເຈີກັບຂ້າພະເຈົ້າ ໂຄວິດນ້ອຍ ບ່າວປາກຊັນ. ມື້ນີ້ເຈີກັນຄືເກົ່າເນາະ ໃນເລື່ອງເຮັດຫຼິ້ນກິນແຊບຂອງພວກເຮົາ ຕອນທີເທົ່າໃດນັ້ນ ໄປເບິ່ງຢູ່ໃນຢູທູບກໍແລ້ວກັນ. ສຳລັບມື້ນີ້ເຮົາເດີນທາງມາກິນບຸບເຟ ລາຄາປະຢັດປະຢັດສຸດໆເລີຍ ແລະ ອາຫານທະເລພຽບເລີຍເນາະ. ຊຶ່ງເປັນກຽດມື້ນີ້ມາຮ່ວມເຮັດຫຼິ້ນກິນແຊບຂອງພວກເຮົາກໍຄື ເຈລິນ ແລະ ອ້າຍນຸກຂອງພວກເຮົາເອງເນາະ. ນີ້ຄຸນໜ້າສຸດໆ ສະພາບກໍແບບ ອັນນີ້ ຢາກກັນໜ້ອຍໜຶ່ງ. ອັນນີ້ເປັນແຂກກິດຕິມະສັກຂອງພວກເຮົາເລີຍ ທີ່ຮັບເຊີນຈາກ ອັນນີ້ມາຈາກກຸງລອນດອນເນາະ. ອັນນີ້ມາຈາກຮ່າໂນ້ຍ. ຊິນເຈົ້າ. ອັນນີ້ຄືອາຫານຂອງພວກເຮົາ. ຖ່າຍຊ້າໜ້ອຍໜຶ່ງ ເພາະວ່າຝົນຕົກເມື່ອກີ້ ພາຍຸມັນເຂົ້າ ແຕ່ວ່າບໍ່ສາມາດທີ່ຈະຢຸດໃນເລື່ອງຂອງການກິນຂອງພວກເຮົາໄດ້ ເນື່ອງຈາກວ່າກອງທັບຕ້ອງເດີນດ້ວຍ. ໂອເຄ ດຽວຊິມາສາທິດວິທີການກິນປູຫຍັງກໍແລ້ວແຕ່ ໃຜເຫັນເບິ່ງເອົາເນາະ. ອັນນີ້ຄື ປູຫຍັງ ໜ້າຕາຄືກັນບໍ່? ປູຫຼໍ່ກວ່າ. ໂອເຄ ປູຫຼໍ່ກວ່າ ປູມັນມີຂາ ຈີ່ລະ ປູມັນສຸກ. ໂອເຄ ດຽວຈະມາສາທິດວິທີການກິນປູ. ສະນັ້ນວິທີການແກະ ເຮົາຕ້ອງແກະທາງນີ້ເນາະ. ຈະເບິ່ງວ່າຂ້າງໃນມັນນີ້ແຊບຄືກັນ. ທີ່ບ້ານມີໝູ. ໂອເຄ ທີ່ບ້ານມີທະເລ ມີກຸ້ງ ມັນຈະແຊບ ຄວາມແຊບຢູ່ທີ່ຈ້ຳແຈ່ວໜ້ອຍໜຶ່ງ. ໂອ້ ນ້ຳແຕກເລີຍ. ນ້ຳແຕກ ບໍ່ມີທິດຊູ ທິດຊູເພິ່ນບໍ່ເອົາມາຂາຍ. ແຊບ ແຊບ ແຊບ. ລົດຊາດຂອງມັນຈະແບບມັນໆ ແລ້ວເນື້ອມັນຈະນຸ້ມໆ. ຖ້າຫຍ້ຳດົນໆໄປມັນຈະແຂງ ເພາະວ່າຖືກກາບມັນ. ຖ້າກືນລົງໄປເດ້. ຄາຍອອກກ່ອນ. ນີ້ ແຊບ ແຊບ ແຊບ. ຕອນນີ້ເຮົາມາກິນຢູ່ທີ່ນົນທະບູລີເນາະ. ມາເດີ ແມ່ນໃຜມີໂອກາດມາແຖບນີ້ ມາແວະມາເຢືອນ. ລາຄາເປັນກັນເອງ ລາຄາເປັນກັນເອງ. ຕະຫຼາດນົກຮູກ. ວັນນີ້ນົກຮູກໄມ່ກັບ ວັນນີ້ນົກຮູກເມົາ. ນົກຮູກໄມ່ກັບວັນນີ້. ເອົາ ຍົກ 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 ຍົກ. ໂອ້ ຮູ້ສຶກເຜັດຫຼາຍ ເຜັດຫຼາຍ ເຜັດຫຼາຍ. ເອົາ ເຮັດຫຼິ້ນກິນແຊບຂອງພວກເຮົາ ຂໍໂຈະໄວ້ກ່ອນ ດຽວຕ້ອນຊິເບິດກ່ອນ. ຄັດ. ດຽວໆໆ ກ່ອນຈະຄັດ ຈະເຫັນໜ້າຜູ້ຖ່າຍນີ້ບໍ່ ຈັກບາດ. ຕັດເດ້ ໄປຕັດເດ້. ເອົາໜ້ອຍໜຶ່ງພໍລະ. ອັນນີ້ຄືສະມາຊິກພັກອາກອຍດະຂອງພວກເຮົາເນາະ ໃນເລື່ອງຂອງການຖ່າຍທຳສາລະຄະດີ ແລະກະສາລະບໍ່ດີ ລວມຢູ່ໃນນີ້ໝົດເລີຍ. ເລື່ອງດີບໍ່ດີ ດຽວເຮົາຮູ້ກັນເອງ. ໂອເຄ ດຽວເຈີກັນຄລິບໃໝ່. ສຳລັບຄລິບນີ້ ບາຍບາຍ.